ສະບາຍດີຕອນເຊົ້າພີ່ນ້ອງ. ມາ ມື້ນີ້ບ່າວກອນຊິພາຍ່າງເດາະປ່າເດີ. ໄປເກັບເຫັດເຜາະພີ່ນ້ອງ. ພໍ້ກັນມື້ນີ້ແມ່ນຢູ່ທີ່ດອນໄຊເດີ, ບ້ານຕູມໃຫຍ່ດອນໄຊເນາະ. ມື້ນີ້ຊິພາເດາະພາທ່ຽວປ່າໄປເກັບເຫັດເຜາະ. ໄດ້ຍິນຂ່າວວ່າເຫັດເຜາະເກີດຫຼາຍມື້ນີ້. ຂຶ້ນເຮືອຂ້າມໄປຝັ່ງນັ້ນເດີ. ຄົນຊິໄປເກັບເຫັດເຜາະເດີນີ້. ໄປ ເດີນທາງມຸ່ງໜ້າສູ່ປ່າເຫັດເຜາະ. ເອົາດຶງເຂົ້າໄປ. ແມ່ ເຂົາຄືໄປປ່າເຮົາບັດນີ້ ເຮົາຊິບໍ່ໄດ້ເມືອບໍ່? ເບິດແລ້ວຫວາ? ໂອ້ຍເນາະ ຄວາມລຳບາກຊິໄປເກັບເຫັດເຜາະເດີນີ້. ເອົາ ໃຜຢາກໄປຈົນໄພມາເດີ. ຮອດຕາຝັ່ງແລ້ວພີ່ນ້ອງ. ຂຶ້ນລົດໄປຕໍ່ອີກບາດນີ້. ຂຶ້ນມາຮອດຝັ່ງແລ້ວກໍຍ່າງອີກພີ່ນ້ອງ. ຍ່າງໄປຂຶ້ນລົດບາດນີ້. ເພາະວ່າຍັງບໍ່ທັນຮອດສະຖານທີ່ເດີ. ຍັງຊິໄປຂຶ້ນລົດອັນຕອກໆ ໄປບ່ອນປ່າເຫັດເຜາະພຸ້ນເນາະ. ລົດລໍຖ້າອອກໄປປ່າໄປເກັບເຫັດເຜາະ. ໂອ້ ສອງຄັນພຸ້ນຫວາ? ຄັນດຽວຕິ? ເບິ່ງຈັກຄົນ ຈັກຄົນ ນັບກ່ອນເດີນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ປາໂທ້ 10 ປາຍຄົນ. ວີໂກ້ຄໍຍາວ ຮັບສົ່ງຜູ້ໂດຍສານຖ້ຽວພິເສດໄປສູ່ປ່າເກັບເຫັດເຜາະເນາະ. ທາງເຂົ້າບ້ານຫ້ວຍຍາງ. ທາງໜ້ານີ້ແມ່ນໄປທາງເມືອງໂຂງ. ທາງນີ້ແມ່ນກັບຄືນສູ່ປາກເຊ. ແລ້ວເຮົາກໍຂ້າມທາງເນາະ ຂ້າມທາງມາລົງໄປສູ່ປ່າເຫັດເຜາະ. ປາໄຜ ປາໄຜ ໝູ່ເພື່ອນນີ້ ຈະວິດຢູ່ບໍ່? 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 ຕາຍ ຕາຍ ຕາຍ. ເບິ່ງເອົາເດີ ທາງໄປເກັບເຫັດເຜາະນະ. ຢ່າຊິຕີຫຼາຍ ເຫັດເຜາະລາຄາແພງຫັ້ນນະ. ຈັກໜ່ອຍຊິຂາຍໜ່ວຍໜຶ່ງ 2000 ພຸ້ນ. ຕາມຫົວໄດ້ພໍພໍດີເລີຍ. ເສັ້ນທາງພີ່ນ້ອງ ມີຂ້າມຂົວອີກບໍ່ນີ້? ປາໂຕ ເສັດບາດນີ້. ແທ້ນີ້ຜູ້ນີ້ວ່າຈູມລອດໃສ່ຈະຢູ່ບໍ່ໄດ້ເລີຍ ແບບວ່າອັນນັ້ນນະ. ເສັ້ນທາງ ບໍ່ ມັນບໍ່ຕົວ ທະຍອຍລົງມາ ທະຍອຍລົງມາ. ເອົາ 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 ຫາ ຫາ ພີ່ນ້ອງ ຫາ ຫານຳກັນເດີ. ຫາຍ່າງເດາະມາຈົນເມື່ອຍ ເຫັນແລ້ວພີ່ນ້ອງ ເຫັນແລ້ວ. ນີ້ໆໆ ເຫັນບໍ່? ນີ້ໆໆ ນີ້ເຫັດເຜາະ ນີ້ເດ້. ໂອ້ຍ ມັນໜ່ວຍໜ້ອຍແທ້ເດ້ ໜ່ວຍໜ້ອຍໆ ນະ. ມັນກວມອອກເຫັດ ນີ້ ຂາມັນບໍ່ໄດ້ດີເລີຍ. ໄດ້ໜ້ອຍໜຶ່ງພີ່ນ້ອງ. ມາໃສ່ຖົງຢາງກ່ອນບາດນີ້. ເຂົ້າໄປປ່າເບິດ. ເອົ້າ ຈະໄດ້ຊິຂ້າມຮ່ອງໄດ້ບາດນີ້ເຮົາ. ລົງ ລົງນ້ຳກ່ອນ. ນີ້ແມ່ນບໍ່ນີ້? ໜ່ວຍໃຫຍ່ໆ ຈັ່ງຊີ້ຍັງເປັນຕາກິນແດ່ເນາະ. ເຫັນແລ້ວ ເຫັນແລ້ວ ພີ່ນ້ອງເອີຍ ເຫັນບ່ອນມັນລະ. ມັນຢູ່ໃນປ່າຄືສະເພາະວ່າແຫຼະເນາະ ສະເພາະ ມັນຢູ່ໃນປ່າຄືກັນວ່າ. ອ້າວ ຫູເກັບ ນີ້ແຫຼະ ນີ້ ໂອ້ ໂອ້ ນີ້ ນີ້ ແມ່ນເບິດ ຢູ່ຈັ່ງຊັ້ນແຫຼະ ນີ້ເດ້ ນີ້ ເກັບເບິດ ເອົາ ເຫັນແລ້ວ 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 ບັດນີ້ ເອົາ ເກັບ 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 ນີ້ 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 ຜູ້ໃດເອົາບໍ່ເບິດນີ້ແຫຼະ ອີແພ ນີ້ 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 ອີ ເອົາ ກູມາແຕ່ໃສ ຜົວມາເອົາກູ ມັນຢູ່ພີ້ ແຖວນີ້ກໍບໍ່ເກັບ ອ້າວ ອີແພງມາຍ່າງຂ້າມມາ ເອົ້າ ກໍບໍ່ເຫັນດອກ ຂ້ອຍຢາກນອນ ຂ້ອຍຢາກນອນ ຜົນງານ ຜົນງານພີ່ນ້ອງ ຜົນງານ ໄດ້ເກືອບ 20 ໜ່ວຍລະ ເຫັນອີກລະຈຸ່ມໜຶ່ງ ເຫັນອີກລະຈຸ່ມໜຶ່ງພີ່ນ້ອງ ຂາວໆຜຸໆຢູ່ນີ້ ແມ່ນເບິດເດ້ນີ້. ໄດ້ຫຼາຍໜ່ວຍເຕີບແລ້ວ ໄດ້ຫຼາຍໜ່ວຍເຕີບແລ້ວ ນີ້ໆ ສອງ ເຫັນບໍ່ພີ່ນ້ອງ ເຫັນບໍ່ ເຫັນບໍ່? ເອົາ ສຳລັບການເກັບເຫັດເຜາະມື້ນີ້ແມ່ນຂໍໂຈະໄວ້ສ່ຳນີ້ເນາະ ເພາະວ່າພາບເຮົາຖ່າຍຕໍ່ບໍ່ໄດ້ລະ ແມ່ນເຕັມເນາະ. ພົບກັນໃໝ່ໃນຄລິບຕໍ່ໄປເດີ ສຳລັບຄລິບນີ້ ບາຍບາຍເນາະ.